ກໍສາເຫດທີ່ດັງແບບຊີ້ ມັນກໍອັນຕະລາຍເດ້ທຸກຄົນ ເຫັນບໍ່? ອັນນີ້ຍ້ອນໄຟໄໝ້ເນາະ. ໂສດຄືເກົ່າເຈົ້າກໍໄດ້ ໂສດຄືເກົ່າ. ບໍ່ມີບໍ່ຜູ້ໃດມາຈີບເຈົ້າ? ບໍ່ມີເລີຍ. ນ້ອງວ່າສາເຫດທີ່ວ່າເຂົາບໍ່ມັກກໍຄືນ້ອງຂີ້ຮ້າຍເນາະ. ຜູ້ໃດວ່າຂີ້ຮ້າຍເຈົ້າ? ຜູ້ບ່າວບໍ່? ນີ້ທຸກຄົນເອີຍ ເອົາ ສະບາຍດີທຸກຄົນ ສະບາຍດີຍາມທ່ຽງໆ ທຸກຄົນເອີຍ. ຕອນນີ້ຂ້ອຍເອງກໍກຳລັງຊິເດີນທາງໄປໝູ່ບ້ານພູນໝາກມີທຸກຄົນເອີຍ ແລ້ວກໍໄປຮັບຊົມໝູ່ບ້ານປາເສຍກ່ອນທຸກຄົນ. ນີ້ຄືປ້າຍໝູ່ບ້ານປາເສຍພີ່ນ້ອງ ມາເບິ່ງນຳກັນທຸກຄົນເອີຍ. ຫຼັງຈາກໄປໜ້ອຍໜຶ່ງທຸກຄົນເອີຍ ກໍຈະມີໝູ່ບ້ານປາເສຍ ຄືຈຸດນີ້ໂລດທຸກຄົນເອີຍ. ນີ້ກໍຄືປ້າຍໝູ່ບ້ານປາເສຍ ແລ້ວກໍຊິໄດ້ເດີນທາງ ກ່ອນເຮົາຊິເດີນທາງໄປບ້ານພູນໝາກມີ ເຮົາຕ້ອງຜ່ານໝູ່ບ້ານປາເສຍກ່ອນທຸກຄົນ. ອັນນີ້ຄືເປັນໝູ່ບ້ານປາເສຍ ພຸ້ນ ໄປທາງນັ້ນແຫຼະທຸກຄົນເອີຍ. ຈັ່ງໃດກໍໄປຮັບຊົມນຳກັນ. ອັນນີ້ຄືໝູ່ບ້ານປາເສຍເດີທຸກຄົນ ເຫັນບໍ່? ເປັນໝູ່ບ້ານນ້ອຍໆ ທຸກຄົນ ມັນກະບໍ່ໄດ້ຫຼາຍຫຼັງຄາ ໝູ່ບ້ານນີ້ນະ ເປັນໝູ່ບ້ານປາເສຍແລ້ວທຸກຄົນເອີຍ. ຫຼັງຈາກຝົນຕົກ ໂອ້ ທຸກຄົນເອີຍ ບັນຍາກາດດີໆ ໃນໝູ່ບ້ານທຸກຄົນ ແຕ່ກໍບໍ່ໄດ້ເລາະໃນໝູ່ບ້ານໃດ ແຕ່ແບບວ່າເບິ່ງບັນຍາກາດນອກໆ ບ້ານພີ່ນ້ອງເອີຍ. ຈັ່ງໃດກໍຊິເດີນທາງໄປບ້ານພູນໝາກມີທຸກຄົນເອີຍ. ດົນແລ້ວບໍ່ໄດ້ໄປຫາສາວບ້ານພູນໝາກມີ ບໍ່ຮູ້ວ່າຈະໄດ້ພໍ້ນ້ອງໆ ຫຼືບໍ່. ໂອ້ ເຂົາເຈົ້າໄປລ້ຽງຄວາຍທຸກຄົນເອີຍ ເຂົາເຈົ້າໄປລ້ຽງຄວາຍ. ນີ້ມັນຈະເປັນສາມແຍກກັນທຸກຄົນ ທາງນີ້ຄືໄປທາງບ້ານປາເສຍ ທາງນີ້ຈະເປັນບ້ານພູນໝາກມີທຸກຄົນ. ເພາະວ່າໄປແຕ່ລະເທື່ອກໍບໍ່ໄດ້ອັບເດດໃຫ້ FC ທຸກຄົນໄດ້ຮັບຊົມໃນການໄລຍະທາງໃນການເດີນທາງທຸກຄົນ ແລ້ວກະເສັ້ນທາງ. ຕອນນີ້ກໍມາຮອດໝູ່ບ້ານພູນໝາກມີແລ້ວທຸກຄົນ ເພາະວ່າຂ້ອຍກໍດົນບໍ່ໄດ້ໄປ ບໍ່ໄດ້ໄປເລາະແຖວນີ້ທຸກຄົນ. ອັນນີ້ຄືເປັນອັນນ່າ ສຸກສາລາ ສຸກສາລາຢູ່ໝູ່ບ້ານ. ເສັ້ນທາງນີ້ກະເປັນເສັ້ນທາງຄອນກຣີດທຸກຄົນເອີຍ ເສັ້ນທາງງາມຢູ່ເດ້ ງາມກະມີແຕ່ໃນໝູ່ບ້ານນີ້ແຫຼະ ຖ້າວ່ານອກບ້ານມັນກະຂີ້ຮ້າຍຄືເກົ່າ. ຕອນນີ້ກໍມາທີ່ໝູ່ບ້ານຊາວບ້ານພູນໝາກມີພີ່ນ້ອງເອີຍ. ນີ້ ຕອນນີ້ຂ້ອຍເອງກໍມາທີ່ເຮືອນສາວອັບໄລ ເພາະວ່າບໍ່ໄດ້ໄປຢ້ຽມຢາມສາວອັບໄລນີ້ດົນແລ້ວທຸກຄົນເອີຍ. ເບິ່ງ ລົດກະນ້ອງກະໃສ່ຄອກໄວ້ເດ້ ເພາະວ່າຢ້ານໂຈນເຂົາເຈົ້າກະຂະໂມຍເຄື່ອງຂອງ ກໍເລີຍເອົາໄວ້ໃນຄອກ ເຮັດຄອກ. ຂະໜາດເຮົາເຮັດຄອກສ່ຳນີ້ກໍຍັງ ໂອ້ ລົດກໍຍັງ ບາງທີເຂົາກະເອົາໄປທຸກຄົນ. ນີ້ນ້ອງວ່າຢາກເຮັດເຮືອນຄົວ ສອງ ສີ່ ຫົກ ຫົກເສົາພີ່ນ້ອງ ເສົາກໍຄົບແລ້ວ ຍັງບໍ່ໄດ້ແຕ່ສັງກະສີ. ໂອ້ ທຸກຄົນເອີຍ ຂາດໄປແລ້ວ ເຮສາວໄປ ນີ້ໜ້າຈະຊື້ໃໝ່ແລ້ວໂຕນີ້ນະ. ນີ້ ສະບາຍດີສາວໄປ ເຮັດຫຍັງມື້ນີ້? ພັກຜ່ອນ. ມື້ວານນີ້ໄປໃສຄືວ່າພັກຜ່ອນມື້ນີ້? ບໍ່ໄດ້ໄປໃສ. ອໍ ໃຜໄປຂວາງເຮ? ບໍ່ ໃຜໄປຂວາງເຮນີ້? ເຈົ້າບໍ່ໄປຂວາງເຮນະ? ເຈົ້າບໍ່ເປັນ. ນ້ອງເຈົ້າບໍ່? ໄປຂວາງຢູ່ໃສ? ຫົວສະປຣິງ. ໂອ້ ໃຫຍ່ແລ້ວບໍ່ຫົວສະປຣິງນະ? ໃຫຍ່ແລ້ວເນາະ ທຸກຄົນ. ອັນນີ້ເປັນເສັ້ນທາງທີ່ໄປບ້ານອັນນັ້ນ ບ້ານລະປີດ ບ້ານລະປີດ ແລ້ວກະມັນຫຼາຍໆບ້ານທຸກຄົນ ບ້ານລະປີດ ບ້ານອີ່ຫຍັງອີກເຂົາເອີ້ນ ຈັກບ້ານອີ່ຫຍັງກໍບໍ່ຮູ້ແລ້ວທຸກຄົນເອີຍ. ກໍຄືເສັ້ນທາງນີ້ຄືທາງໄປສອດອັນນ່າເມືອງພີນ ກໍແມ່ນທຸກຄົນ. ທາງນີ້ແລ້ວກໍຈະເປັນເສັ້ນທາງທີ່ເຮົາເມືອບ້ານ ຄືເສັ້ນທາງໄປເມືອງນອງ. ປາ ທຸກຄົນເອີຍ ມາເບິ່ງນີ້ ອັນນີ້ຄືນ້ອງເອົາໄວ້ໝາກເຜັດເດີທຸກຄົນ ເຫັນບໍ່? ນີ້ເຜັດ ແລ້ວກະເກືອ ກັບໄຟ ສາກຕຳເຂົ້າເບືອ. ອັນນີ້ກໍຄືພັດລົມເດ້ ພັດລົມ ແຕ່ວ່ານ້ອງບໍ່ໄດ້ປະບໍ່ໄດ້ຖິ້ມ ນ້ອງຍັງມີປະໂຫຍດມາໃຊ້ຢູ່. ສະບາຍດີເດີທຸກຄົນ ສະບາຍດີຍາມເຢັນໆເດີທຸກຄົນເດີ. ຕອນນີ້ຂ້ອຍເອງກະມາຫາສາວໄປຄືເກົ່າທຸກຄົນ ຫຼັງຈາກບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວ. ສະບາຍດີອີກເທື່ອໜຶ່ງເດີສາວໄປເດີ. ສະບາຍດີນີ້ທຸກຄົນເອີຍ ດົນແລ້ວບໍ່ໄດ້ມາຫານ້ອງ ປະມານຈັກເດືອນແລ້ວສາວໄປ? ບໍ່ຮູ້ ດົນແລ້ວເນາະ. ໄດ້ແລ້ວ 2 ເດືອນ 3 ເດືອນແລ້ວທຸກຄົນເອີຍ ບໍ່ໄດ້ໄປຫາສາວອາໄພ. ມື້ນີ້ຄືຊິເຫງົາໆແທ້ເຈົ້ານະ. ບໍ່ ຂ້ອຍບໍ່ໄດ້ເຫງົາ ບໍ່ໄດ້ເຫງົາ. ແມ່ນ ແຕ່ວ່າໃນເຮືອນເຈົ້ານີ້ງຽບເນາະ ມື້ນີ້ເນາະ ງຽບທຸກຄົນເອີຍ ບໍ່ມີຜູ້ໃດມາຢູ່ເຮືອນ. ອີ່ພໍ່ອີ່ແມ່ເຈົ້າໄປໃສນະ? ອີ່ພໍ່ໄປໄຮ່ ໄປໄຮ່. ອໍ ໄປເບິ່ງອັນນ່າໄຮ່ ຫຼືວ່າໄປເສຍຫຍ້າໄຮ່? ເສຍຫຍ້າ ເສຍຫຍ້າ ແມ່ນ ແຕ່ໄປເບິ່ງຊື່ໆ ໄປຈອບຊື່ໆເນາະ. ລ້ຽງໄກ່ ໄກ່ຫຼາຍບໍ່ຢູ່ພຸ້ນນະ? ບໍ່ໄດ້ ເຮັດແນວໃດຊະກາງຄືນນະ ຜູ້ໃດມານອນຢູ່ພຸ້ນນະ? ປະ ອໍ ບໍ່ມີບໍ່ໂຈນມາລັກ? ກໍມີ ມີບໍ່? ຄັນໂຈນລັກກໍແລ້ວແລ້ວເນາະ. ໂອ້ ທຸກຄົນເອີຍ ນ້ອງປະໄກ່ຢູ່ພຸ້ນ ຢູ່ນາ ຫຼືວ່າຢູ່ໄຮ່? ຢູ່ໄຮ່ ບ່ອນທີ່ເຮົາໄປຕອນນັ້ນບໍ່? ອໍ ທຸກຄົນເອີຍ ກໍຄືບ່ອນທີ່ຂ້ອຍໄປຕອນນັ້ນ ກັບສາວໄປ ຕອນໄປຂົນມັນຕົ້ນເນາະ. ດົນແລ້ວເດີທຸກຄົນເອີຍ ໜ້າຈະແມ່ນປີກາຍນີ້ແຫຼະ ແຕ່ປີນີ້ນ້ອງກະເຮັດໄຮ່ຄືເກົ່າທຸກຄົນ. ບໍ່ໄດ້ເຮັດນາບໍ່ເຈົ້ານະ ນຳແມ່ເຖົ້າເຈົ້າ ຫຼືວ່າແນວໃດ? ເຮັດ ມີນ້ຳຢູ່ບໍ່? ມີ ມີບໍ່ຫຼາຍເນາະ. ຝົນບໍ່ໄດ້ຕົກແຮງເດີທຸກຄົນເດີ ມັນຕົກແຕ່ວ່າມັນເປັນບາງຊ່ວງ ຕົກບໍ່ໄດ້ຫຼາຍ ກໍເລີຍນ້ຳແຕ່ລະນານີ້ມັນກໍຊິຂາດໄດ໋. ເພາະວ່າຂ້ອຍເອງກະ ໂອ້ຍ ດົນແລ້ວບໍ່ໄດ້ໄປຢ້ຽມຢາມສາວໄປ. ໃຫ້ແມ່ເຈົ້າໄປຫາໜໍ່ໄມ້. ແມ່ນ ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ ໜໍ່ໄມ້ໄລ່. ໄປຫາໜໍ່ໄມ້ໄລ່ທຸກຄົນ. ເອົາ ທັກທາຍສະບາຍດີເດີ FC ເບິດສູ່ຜູ້ສູ່ຄົນ FC ທຸກຄົນ ຜູ້ໃດຍັງຈຳໄດ້ສາວໄປບໍ່? ແມ່ນ FC ລືມແລ້ວບໍ່ເຈົ້າເນາະ? ກໍລືມ ລືມແລ້ວເນາະ ດົນແລ້ວບໍ່ໄດ້ຖ່າຍເນາະ. ຂ້ອຍກະຄາວຽກຄືກັນສາວໄປ ກໍເລີຍບໍ່ໄດ້ໄປທາງໃດ. ມື້ນີ້ນ້ອງກະຢູ່ເຮືອນຢູ່ຊານຄົນດຽວທຸກຄົນເອີຍ. ນ້ອງເຈົ້າກໍໄປເບິດເນາະ. ເປັນແນວໃດຊ່ວງຝົນຕົກນະ ໄປຫາຢູ່ບໍ່ປານະ? ນ້ອງໄປຫາ ນ້ອງເຈົ້າໄປຫາ ເອົາແຮ່ຂວ້າງບໍ່? ຮະ ເອົາແຮ່ແລ້ວເນາະ ຂວ້າງເນາະ. ສາວໄປ ໄປຫາແຕ່ຢ້ານປີງ ຢ້ານປີງ. ໂອ້ ບໍ່ຄິດເລີຍວ່າສາວໄປຊິຢ້ານປີງ. ຢ້ານແລ້ວເນາະປີງເນາະ. ເຄີຍບໍ່ປີງຈັບເຈົ້າ? ເຄີຍ ເຄີຍ. ເຮັດແນວໃດຈະໃຫ້ມັນອອກນະ? ບໍ່ ເຮັດແນວໃດໃຫ້ມັນດັນອອກຈາກຕີນເຈົ້ານະ? ກວາດ ກວາດເອົາ. ໂອ້ໂຕ ບໍ່ຮູ້ວ່າສາວໄປຢ້ານປີງເດີທຸກຄົນ. ຄັນໄປຊ່ອນນີ້ກໍໄດ້ບໍ່? ສົມມຸດເອົາສະດຸງມາຊ່ອນນີ້ ຄັນຍາມແບບວ່າຝົນຕົກແຮງໆ ແລ້ວກໍນ້ຳກຳລັງຂຶ້ນກຳລັງມານີ້ໄດ້ເນາະ. ແຕ່ເຈົ້າບໍ່ໄດ້ໄປ ຢ້ານ ເອີ ຢ້ານ. ຢູ່ໃສຕອນນີ້ ໝູ່ເຈົ້າຄືບໍ່ເຫັນມາ? ສາວຊິວບໍ່ ຫຼືວ່າສາວຊາວ? ສາວຊາວໄປເຮັດງານ. ນ້າສາວໄປເຮັດງານແລ້ວ. ອໍ ດົນເລີຍເນາະ. ວັນນີ້ສາວຊິວກໍໄປເຮັດງານຄືກັນ. ເອີ ສາວຊິວກໍໄປຄືກັນ. ຍັງເຫຼືອແຕ່ເຈົ້າຜູ້ດຽວແລ້ວເນາະ. ຊາວໝູ່ບ້ານ ຊາວປາຍນີ້ໄປເຮັດງານເບິດທຸກຄົນເລີຍ. ສາວແລດກໍໄປ ສາວແລດ ແລ້ວກໍສາວຫຍັງ ສາວເຊີກໍໄປ ສາວສະໝອນກໍໄປ ສາວແມ່ຮ້າງ ສາວສະໝອນ ໄປເບິດ. ຍັງເຫຼືອແຕ່ສາວປາຍແລ້ວ ຢູ່ເຮືອນຢູ່ຊານເນາະ. ປີນີ້ນີ້ຈັກປີແລ້ວເຈົ້ານະ? 16 ຄືເກົ່າ. ຮອດເດືອນຫຍັງຈຶ່ງເຂົ້າ 17 ບໍ່? ຮອດເດືອນຫຍັງຈຶ່ງ 17 ປີ ຮອດ 17 ປີ? ປີ 2027. 27 ບໍ່? ເອີ ແມ່ນ 17 ປີ. ຜູ້ໃດມານະ ນ້ອງເຈົ້າບໍ່? ເຂົາເອົາໜໍ່ໄມ້ບໍ່? ໜໍ່ໄມ້ບໍ່? ແມ່ນຫຍັງນະ? ເຂົາບອກວ່າໄປເກັບຜັກ. ໂອ້ ຜັກອີ່ຫຍັງເກາະ? ຜັກຄະບໍ່ ຫຼືວ່າຜັກເນົ່າ? ໃຊ່ ປັນຕົວໄປປ່ອຍແລ້ວ. ຄືວ່າຊິກິນໆນີ້. ຜັກເນົ່າ. ເອີ ອ້າວ ສະບາຍດີ FC ສະບາຍດີໄລໜຶ່ງຄັບ. ໂອ້ ຂອບຄຸນຫຼາຍໆເດີຄັບ ຂອບໃຈຫຼາຍໆອ້າຍທີ່ກົດໄລໃຫ້. ນີ້ເປັນນ້ອງຂອງສາວອາປາຍເດີທຸກຄົນເດີ ສາວເປື່ອຍບໍ່? ເບິ່ງ ອັນນີ້ຄືຕຸກນ້ຳກິນເດີ ເຫັນບໍ່? ນ້ອງຂອງສາວອາປາຍກິນນ້ຳເດ້. ບ້ານເດີໄປໄກ ຜັກເນົ່າ. ເອີ ໄປເກັບຜັກເນົ່າ. FC ຕອບວ່າ ຢູ່ແຂວງໃດຄັບ? ຢູ່ແຂວງສະຫວັນນະເຂດເດີຄັບຜົມ ຢູ່ແຂວງສະຫວັນນະເຂດ ເມືອງນອງ ບ້ານພູນໝາກມີເດີຄັບ. ເຮັດແນວໃດກິນຜັກເນົ່ານະ? ຕົ້ມບໍ່? ຕົ້ມ ຕົ້ມແລ້ວກໍກິນເລີຍ. ແມ່ນ. ໄດ້ຫາຫຍັງກິນມື້ແລງ? ບໍ່ມີ. ຖ້າໄອ້ເມມາຫາໜໍ່ໄມ້ນີ້ເນາະ. ແມ່ນ. ໄປຫາແຕ່ລະເທື່ອນະໄດ້ຢູ່ບໍ່ ສາວປາຍ? ໄດ້. ໄດ້ບໍ່? ບໍ່ຫຼາຍ. ໄກບໍ່? ມັນໄກ. ມັນໄກບໍ່? ຊິພາເຈົ້າໄປຫາໜໍ່ໄມ້ນີ້ ໄປໄດ້ບໍ່? ຢືມບໍ່? ບໍ່ໄດ້ລະ ປະຈົວລະ. ມາເບີອາບັງເອີ ອາບັງເອີ. ມາເກາະເກັບໂປຣ ເອີ ວ່າຢາກພານ້ອງ ຢາກໃຫ້ນ້ອງພາໄປຫາໜໍ່ໄມ້ທຸກຄົນ ແຕ່ວ່ານ້ອງວ່າມັນໄກແຮງ ບໍ່ຄືຕອນແບບຝົນຕົກຫຼາຍໆເນາະ ຝົນຕົກຕະຫຼອດນະ ໜໍ່ໄມ້ນະຫຼາຍ ເຮົາໄປຫາເຂົ້າໝ່ອງໃດກະເຫັນໂລດໜໍ່ໄມ້. ອັນນີ້ນະ ໂອ້ ທຸກຄົນເອີຍ ແລ້ວນ້ອງວ່າຫາຍາກ. ອີ່ແມ່ເຈົ້ານະໄປຈັກໂມງ? 10 ໂມງ. 10 ໂມງ. ປາໂທ້ ຕອນນີ້ກະຊິເຂົ້າຢູ່ 2 ໂມງລະ ຍັງບໍ່ທັນໄດ້ມາຢູ່. ມາແລ້ວກະໃຫ້ສາວປາຍແກງເນາະ. ແກງເປັນຢູ່ບໍ່ເຈົ້າ? ເປັນ. ບໍ່ເປັນ. ບໍ່ເປັນ. ແມ່ນຫຍັງເຈົ້າແກງເປັນຊະ? ແກງໄກ່. ໄປຢ້ຽມຢາມຊາວບ້ານພູນໝາກມີຄືເກົ່າທຸກຄົນ. ບ້ານແຫ່ງຄວາມງາມຂອງສາວໆແຕ່ລະຄົນ. ຕອນແລງນະ ເຈົ້າໄປອາບນ້ຳຢູ່ໃສ? ອາບນ້ຳຢູ່ເຮືອນບໍ່? ຖ້າມີໝູ່ອາບນ້ຳຢູ່ ຫ້ວຍສະປິງ. ເອີ ບໍ່ມີໝູ່ກະອາບນ້ຳຢູ່ເຮືອນ. ແມ່ນ. ໝູ່ເຈົ້າໄປແລ້ວບໍ່ມ່ວນເລີຍເນາະເຈົ້າເນາະ. ຕອນນີ້ນະ ຜູ້ໃດໝູ່ເຈົ້າຕອນນີ້ນະ? ໝູ່ຂອງຂ້ອຍເປັນເອື້ອຍ. ເປັນເອື້ອຍ. ສາວຫຍັງ? ສາວກາ. ສາວກາ. ໄປນຳລາວບໍ່? ຫຶ? ຢູ່ໃສເຮືອນລາວ? ທາງນີ້. ໄປນຳກັນຕະຫຼອດແລ້ວເນາະ? ບໍ່ເຄີຍ. ບໍ່ເຄີຍ. ອ້າວ ມີແຕ່ນອນນຳກັນ. ນອນນຳກັນ. ເອີ ນອນນຳກັນຈັກຄົນ? ສອງ. ສອງຄົນ. ອໍ ສອງຄົນກັບສາວກາ. ແມ່ນ. ບໍ່ແມ່ນສາວກາເອື້ອຍສາວກົກບໍ່? ບໍ່ແມ່ນ. ບໍ່ແມ່ນ. ງາມຄືກັນກັບເຈົ້າບໍ່? ບໍ່ງາມເບິດ. ບໍ່ງາມເບິດ. ແໝ ນ້ອງວ່າຂີ້ຮ້າຍເດີທຸກຄົນເດີ. ເຈົ້ານີ້ ຜູ້ໃດເອີ້ນ? ນ້າ ເຂົາເຈົ້າມາຫາສ່ຽມ. ແມ່ນເຈົ້າລັກສ່ຽມເຂົາບໍ່? ບໍ່ໄດ້ລັກ. ເຂົາຄືມາຖາມສ່ຽມນຳເຈົ້າ? ເຈົ້າຢືມເຂົາບໍ່ ສາວໄຫຼ? ຮະ? ມາຂໍສ່ຽມນຳເຈົ້າຫວາ? ບໍ່ ມາຂໍ ຫຼືວ່າມາເອົາສ່ຽມນຳເຈົ້າ? ມາເອົາສ່ຽມເຈົ້າ ສ່ຽມລາວເອງ. ອໍ ຂ້ອຍຄິດວ່າສາວອາໄປລັກໄປ. ປ້າ ທຸກຄົນເອີຍ ອັນນີ້ຄືຜັກທີ່ນ້ອງສາວອາໄປໄປເກັບເດີທຸກຄົນ. ຜັກຄະ ຫຼືວ່າຜັກເນົ່າທຸກຄົນເອີຍ. ອັນນີ້ຄອມເມັນມາໄດ້ເດີທຸກຄົນເດີ ເປັນຜັກຄະ ຫຼືວ່າຜັກເນົ່າ ແຕ່ວ່າມັນກໍບໍ່ໄດ້ເນົ່າປານໃດເດ້. ກິ່ນມັນບໍ່ໄດ້ເນົ່າ ກະຊິຫອມໆ ໜ້າຈະແມ່ນຜັກຄະເດີທຸກຄົນ ເຫັນບໍ່? ເດັດຍອດງາມໆ ພີ່ນ້ອງ ກິນດິບໄດ້ ກິນກັບຕຳບັກຫຸ່ງໄດ້. ຕອນນີ້ນ້ອງກະຊິດັງໄຟທຸກຄົນເອີຍ. ປ້າ ລົມແຮງເນາະ ປູນດັບເລີຍເນາະ. ທຸກຄົນເອີຍ ປູ ມັນມາທາງນັ້ນເດ້ລົມ ເພາະວ່ານ້ອງບໍ່ທັນໄດ້ມີເຮືອນຄົວທຸກຄົນເອີຍ. ອັນນີ້ກໍຄືແບບນ້ອງດັງໄຟຕະຫຼອດໄດ໋ ເຫັນບໍ່? ຫັກຕະຫຼອດໄມ້ ອັນນີ້ໄມ້ຜາກະເຕະນີ້ທຸກຄົນ ນ້ອງຫັກຕະຫຼອດຈົນເບິດ ເອົາມາດັງໄຟ. ລະວັງຖືກມືເຈົ້າເດີ. ດັງໄຟແລ້ວຊິເຮັດຫຍັງ ສາວໄຫຼ? ໃຫ້ແມ່ຊິແກງໜໍ່ໄມ້. ເຈົ້ານະແກງບໍ່ເປັນ? ບໍ່ເປັນ. ອໍ ສາວໄຫຼວ່າແກງໜໍ່ໄມ້ບໍ່ເປັນທຸກຄົນ. ບໍ່ມີຢ່າງບໍ່? ລົມແຮງອີ່ຫຼີເນາະ. ແຕ່ເກົ່ານ້ອງໃສ່ເຕົາເດ້ທຸກຄົນ ຕອນເຮົາມາແບບແລກໆ ນ້ອງໃສ່ເຕົາ ແຕ່ຕອນນີ້ນ້ອງກໍຍົກເລີກເຕົາ ມາໃສ່ອັນນ່າ ແບບເຕົາແບບບ້ານໆເຮົາເລີຍເນາະ. ຄືຂີ້ເຖົ້າຫຼາຍທຸກຄົນ ເຫັນບໍ່ນີ້ ມີແຕ່ຂີ້ເຖົ້າເລີຍ. ນີ້ກໍສາເຫດທີ່ດັງແບບຊີ້ ມັນກໍອັນຕະລາຍເດ້ທຸກຄົນ ເຫັນບໍ່? ອັນນີ້ຍ້ອນໄຟໄໝ້ເນາະ ໄຟໄໝ້ເລີຍທຸກຄົນ ເຫັນບໍ່ນີ້? ເພາະວ່າບາງທີຍາມທີ່ວ່າເຮົານອນທຸກຄົນ ໂອ້ ຕິດໄວ້ເນາະ ເອົາຢ່າງນີ້ເນາະ. ທາງນັ້ນກໍແມ່ນເບິດບໍ່ ສາວໄຫຼ? ແມ່ນ. ອໍ ທຸກຄົນ ນີ້ທາງນີ້ແນ່ ໄຟໄໝ້ທຸກຄົນ ອັນຕະລາຍທີ່ສຸດເລີຍ ແບບດັງໄຟແບບນີ້ນະ. ແຕ່ວ່າເຮົາບໍ່ໄດ້ລະມັດລະວັງນີ້ ມັນກໍຊິໄໝ້ເບິດເດ້ ອັນຕະລາຍເຖິງອັນນ່າ ເຮືອນນັ້ນແຫຼະທຸກຄົນເອີຍ. ຖ້າເຮົາແບບບໍ່ໄດ້ລະວັງ ກ່ອນຊິນອນກໍເຈົ້າດັບບໍ່? ດັບເນາະ. ຖ້າບໍ່ດັບເບິ່ງ ລົມທາງນີ້ມັນແຮງທຸກຄົນເອີຍ ມັນກໍຊິເປົ່າຕະຫຼອດ ໄຟມັນກໍລຸກຕະຫຼອດ. ຮຽບຮ້ອຍ ຕອນນີ້ຫຼັງຈາກດັງແລ້ວ ອີ່ແມ່ຂອງສາວໄຫຼວ່າຊິແກງໜໍ່ໄມ້. ມື້ນີ້ຊິກິນຝີມືເຈົ້າເດີ ໃຫ້ເຈົ້າແກງເດີ. ຂ້ອຍແກງບໍ່ເປັນ. ແກງບໍ່ເປັນ ໃສ່ເກືອແປ້ງນົວແລ້ວກໍແລ້ວ. ບໍ່ແຊບ. ອໍ ໃສ່ເກືອແປ້ງນົວແລ້ວກໍແລ້ວນາ. ນີ້ ຈຸດນີ້ຄືເອົາຈຸດທີ່ເອົາໄວ້ອັນນີ້ບໍ່? ແມ່ນ. ອັນນີ້ກໍຄືມວຍທຸກຄົນເດີ. ອັນນັ້ນຈະເປັນອັນຊ່ວຍເຂົ້າ ຫຼືວ່າກະໂຕກ ກະໂຕກແບບສະໄໝແຕ່ກີ້ທຸກຄົນ. ນີ້ເຫັນບໍ່? ດຽວນີ້ກໍຫາຍາກແລ້ວ ຫາຍາກແລ້ວ ຄົນທີ່ວ່າເຮັດເປັນທຸກຄົນ. ຈຸດນີ້ຄືຈຸດເຮືອນຄົວຂອງນ້ອງນັ້ນແຫຼະ. ນ້ອງວ່າຊິເຮັດເຮືອນຄົວໃໝ່ ແຕ່ວ່າຍັງບໍ່ທັນໄດ້ມີສັງກະສີ ໄມ້ກໍບໍ່ທັນໄດ້ມີ. ດັງໄຟແລ້ວກະຊິໃສ່ກັບນີ້ແຫຼະທຸກຄົນເອີຍ ຊິໃສ່ກັບຜັກຄະນີ້ແຫຼະ ຄືຜັກທີ່ນ້ອງເພິ່ນໄປເກັບມາເດ້. ເພິ່ນວ່າແຊບໆ ກິນ ກິນກັບບັກຫຸ່ງກໍໄດ້ບໍ່ທຸກຄົນເອີຍ? ກໍຄືສາວໄຫຼວ່າກິນກັບບັກຫຸ່ງໄດ້ອັນນີ້ນະ. ຫຼັງຈາກນ້ອງດັງໄຟແລ້ວທຸກຄົນ ກໍຄືໜຶ້ງເຂົ້າຕໍ່ໄດ້. ເຂົ້າສຸກແລ້ວຈຶ່ງແກງໜໍ່ໄມ້ເນາະ. ແມ່ນ. ເອົາ ວິຖີຊີວິດຂອງນ້ອງໄບຣຄືເກົ່າຄືເດີມທຸກຄົນເອີຍ. ມາເທື່ອໃດນ້ອງ ມາເທື່ອໃດກໍນ້ອງກໍຂະຫຍັນຄືເກົ່າ. ແຕ່ເສຍດາຍເດ້ ນ້ອງຍັງບໍ່ທັນໄດ້ມີຄູ່ຮັກ ໂສດມາ 16 ປີ 17 ປີແລ້ວທຸກຄົນ. ມາເທື່ອໃດນ້ອງກໍໂສດຄືເກົ່າ. ຕອນນີ້ກໍ 2 ໂມງ ເກືອບຈະ 3 ໂມງແລ້ວເນາະ ອີ່ແມ່ຈະມາເນາະ. ແມ່ນ. ຖ້າອີ່ແມ່ມາແລ້ວຈຶ່ງກິນເຂົ້າ ບໍ່ມີອາຫານກິນ. ບໍ່ມີ. ອໍ ເປັນແນວໃດຕອນນີ້ ມີຜູ້ບ່າວແລ້ວ? ບໍ່ມີຄືເກົ່າ. ເປັນຫຍັງເຂົາຄືບໍ່ມັກເຈົ້າ ສາວອາໄລ? ບໍ່ຮູ້ບໍ່? ບໍ່ຄ່ອຍບໍ່ງາມ. ເພາະວ່າເຈົ້າຂີ້ຮ້າຍ. ແມ່ນບໍ່? ເອົາ ສາວອາໄລ ຕອນນີ້ກະໂສດຄືເກົ່າ ເຈົ້າກໍໄດ້ ໂສດຄືເກົ່າ. ບໍ່ມີບໍ່ຜູ້ໃດມາຈີບເຈົ້າ? ບໍ່ມີເລີຍ. ນອນນຳກັນກັບສາວກາສອງຄົນ. ອໍ ເອົາ ທຸກຄົນເອີຍ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກະມາພໍ້ກັນໃໝ່ທຸກຄົນ. ນ້ອງວ່າສາເຫດທີ່ວ່າເຂົາບໍ່ມັກກໍຄືນ້ອງຂີ້ຮ້າຍເນາະ. ຜູ້ໃດວ່າຂີ້ຮ້າຍເຈົ້າ? ຜູ້ບ່າວບໍ່? ຜູ້ບ່າວ. ນີ້ທຸກຄົນເອີຍ ເອົາ ທຸກຄົນເອີຍ ນ້ອງກະຊິໄປເຮັດວຽກຕໍ່ທຸກຄົນ. ນ້ອງກະຊິໄດ້ໄປແກງໜໍ່ໄມ້ຕໍ່. ຂ້ອຍກະຊິໄດ້ກັບກ່ອນທຸກຄົນເອີຍ. ຄລິບນີ້ກະປິດໄວ້ເທົ່ານີ້ກ່ອນ. ແມ່ນຫຍັງນະ ກະແຈລົດ? ອໍ ກະແຈລົດ. ເອົາ ທຸກຄົນເອີຍ ເອົາ ທຸກຄົນ ຕອນນີ້ຂ້ອຍເອງກະຊິໄດ້ປິດໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກະມາພໍ້ກັນໃໝ່ ຫຼືວ່າມາໃຫ້ FC ທຸກຄົນໄປຮັບຊົມຄລິບສາວອາໄລກັນຕໍ່ທຸກຄົນເອີຍ. ແລ້ວກະຊິໄດ້ເຮັດເປັນຄລິບທີສອງທຸກຄົນ ນ້ອງແກງໜໍ່ໄມ້. ຄລິບນີ້ກະຊິໄດ້ປິດໄວ້ເທົ່ານີ້ກ່ອນທຸກຄົນ. ກະຝາກ FC ທຸກຄົນໄປຮັບຊົມໃຫ້ກຳລັງໃຈສາວອາໄລຄືເກົ່າທຸກຄົນເອີຍ. ເພາະວ່າບໍ່ໄດ້ໄປຢ້ຽມຢາມດົນແລ້ວທຸກຄົນເອີຍ. ຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ບາຍບາຍ.